ເພງນີ້ແຕ່ງໃຫ້ຫົວໜ້າກຸ່ມເດີ. ມີແຕ່ແຕ່ງດອກ. ຮ້ອງເອົາດຽວນີ້ເລີຍ. ກຸ່ມພວກເຈົ້າຕັ້ງມາ ມັນມີຄ່າສຳລັບໂຕອ້າຍ. ອ້າຍບໍ່ເຄີຍຢາກອອກກຸ່ມເລີຍ ແຕ່ບໍ່ມີຜູ້ໃດຢາກແຊັດ ຄັນບໍ່ແຊັດກະເວົ້າດີໆ ເອົາຜູ້ໃໝ່ເຂົ້າມາກຸ່ມນີ້ເດີສາວ. ສຳລັບອ້າຍກຸ່ມນີ້ມັນມີຄ່າ ແຊັດໄປແຊັດມາຖາມຫາໝົດທຸກຄົນ ມີແຕ່ແຊັດນຳສອງສາມຄົນກະມິດໄປອີກ. ຫົວໜ້າກຸ່ມຊື່ວ່າຈັ່ງໃດ ມີຄົນສົນໃຈລາຍງານຕົວມາດ່ວນ ເປັນຜູ້ຕັ້ງເປັນຫຍັງຄືຊວນເຂົາມິດໄປນຳ. ໄອດອລກຸ່ມມີບັກຫຼາຍໆ ບັດແຊບແທ້ມີແຕ່ສອງສາມຄົນ ຝາກເຖິງພວກເຈົ້າທຸກຄົນຢ່າມິດໄປເລີຍ. ອ້າຍຢາກສອນພວກເຈົ້າອີ່ຫຼີ ແຕ່ວ່າດຽວນີ້ຢູ່ໄກກັນເຫຼືອເກີນ ເປັນອຸປະສັກຂອງການກ້າວເດີນໄປຫາທຸກຄົນ. ເລື່ອງໂຄ້ງອັນຕະລາຍ. ໂອ້ ສະບາຍດີບໍ່ພໍ່ແຊວ ມາແຕ່ໃສເດ້ ບໍ່ເຫັນໜ້າເຫັນຕາກັນດົນເນາະ. ໂອ້ 3 ປີແລ້ວເດ້ ບໍ່ໄດ້ເຫັນໜ້າກັນນະ. ໂອ້ ກໍຄືເກົ່ານີ້ແຫຼະ ໂຕເດ້ ເປັນຈັ່ງໃດດຽວນີ້? ໂອ້ຍ ເຮົານີ້ກະໂຊກດີເດ້ ແຕ່ເຮົາຢາກເຕືອນໂຕນະ ເຮົາຍິນຂ່າວໂຕວ່າໂຕນີ້ມີເງິນມີຄຳຢູ່ ແຕ່ໂຕເອົາເງິນເອົາຄຳນັ້ນໄປລ້ຽງຜູ້ສາວນະ. ຜູ້ສາວໂຕຊື່ຕີນາ ເຮົາຮູ້ວ່າເມຍນ້ອຍຂອງໂຕນັ້ນມັນບໍ່ດີໄດ໋. ໂຕມີເງິນ ໂຕຄວນຈະເອົາເງິນຄຳຂອງໂຕນັ້ນໄປຊື້ເຂົ້າຊື້ນ້ຳ ຊື້ເຮືອນຊື້ຊານ ຊື້ລົດຊື້ລາງໃຫ້ລູກໃຫ້ເມຍໂຕນັ້ນມັນດີໄດ໋. ຄືເຮົາຊຸມກ່ອນ ເຮົາກໍໄດ້ຊື້ລົດວີໂກ້ແຊມຄັນສີຂາວຄັນງາມໆຄັນໜຶ່ງເດ້ ແຕ່ວ່າລົດມັນປີ້ນນະ ມັນເພ ຍັງແປງບໍ່ແລ້ວນະ. ແມ່ນບໍ່? ເປັນອີ່ສັງລະ? ໂອ້ຍ ຊ່ວງ 2-3 ເດືອນກ່ອນນັ້ນ ເຮົາພາລູກເມຍເຮົາໄປທ່ຽວຢູ່ທີ່ສະລັບພູຄູນ. ພໍດີໄປ ເຮົາຂີ່ລົດຂຶ້ນໄປ ໄຄແນ່ເຮົາມີການສຶກສານະສ່ຽວ. ເຮົາເຫັນປ້າຍໂຄ້ງອັນຕະລາຍ ເຮົາກໍຢຽບຊື່ເລີຍ ເຮົາບໍ່ໂຄ້ງນະ ເຮົາຢ້ານຕາຍເດ້. ຂີ່ຊື່ໄປເລີຍ ລົດເຮົາກໍປີ້ນ ເມຍເຮົາຂາຫັກພຸ້ນເນາະ ລົດເຮົາເພຫຼາຍໆນະ ແປງໝົດຫຼາຍສິບລ້ານເຕີບນະ. ແຕ່ເຮົາກໍໂຊກດີທີ່ເຮົາມີຄວາມຮູ້ ມີການສຶກສາ. ຄັນເຮົາບໍ່ມີຄວາມຮູ້ນີ້ ສ່ຽວ ໂຕຄິດແມ ເຂົາຈະຂຽນວ່າໂຄ້ງອັນຕະລາຍ ຄັນເຮົາຂີ່ໂຄ້ງ ເຮົາຕາຍແທ້ໆນະ ໂຕວ່າບໍ່? ແມ່ນ ໂອ້ ແມ່ນຄວາມໂຕເດ້ເນາະ. ອັນນີ້ເຮົາສະຫຼາດນະ ເຮົາອ່ານໜັງສືລາວອອກ ເຮົາຂີ່ຊື່ ລົດເຮົາຈຶ່ງປີ້ນ. ຂະໜາດຄັນໂຄ້ງນີ້ ໂອ້ ລົດເຮົາຕ້ອງເພແລ້ວ ເຮົາຕ້ອງຕາຍເສຍຊີວິດນະ. ຈັ່ງໃດກໍຢ່າເນາະ ດຽວມື້ໜ້າຈຶ່ງພົບກັນໃໝ່ເນາະ ເຮົາຊິໄປເບິ່ງລົດເຮົາແປງກ່ອນ. ໂຊກດີນະສ່ຽວນະ. ເອົາ ໂຊກດີ ໂຊກດີ.